ສະບາຍດີທຸກຄົນ ແປັບດຽວເນາະ ເຊົ້າວັນພະຫັດແລ້ວທຸກຄົນ ມື້ອື່ນກໍວັນສຸກລະ ວັນເສົາກໍຊິໄປຕະຫຼາດໃໝ່ແລ້ວ ກໍເວລາມັນຜ່ານໄປໄວໆເນາະ. ມື້ນີ້ກໍຊິເຮັດງ່າຍໆເລີຍເນາະທຸກຄົນເນາະ. ມື້ນີ້ບໍ່ຮູ້ວ່າຊິເຮັດອີ່ຫຍັງກິນ ມັນກໍແບບສະຫຼັບສັບປ່ຽນໄປຈົນວ່າບໍ່ຮູ້ຊິເຮັດອີ່ຫຍັງກິນ ກໍເລີຍຊິປີ້ງຊີ້ນໜ້ອຍໜຶ່ງເນາະ. ມື້ນີ້ກໍຊິເຮັດງ່າຍໆນັ້ນແຫຼະ ແລ້ວກໍປົ່ນປາທູ ກໍຊິປົ່ນໂຕດຽວ ປົ່ນຫຼາຍກໍກິນບໍ່ເບິດເນາະທຸກຄົນ. ກໍຊິແບ່ງກັບແມ່ຕູ້ໄປກິນຫ້ອງການແດ່ ແບບຢ່າງລະໜ້ອຍນະ. ກໍຊິມີຕົ້ມໄຂ່ນຳ ເຮັດງ່າຍໆກ່ອນນະ. ມື້ນີ້ແບບວ່າບໍ່ໄດ້ມີອີ່ຫຍັງຫຼາຍ ກໍຊິລວກຜັກໜ້ອຍໜຶ່ງ. ຄັນປົ່ນປາບໍ່ມີລວກຜັກ ມັນກໍບໍ່ແຊບເນາະທຸກຄົນເນາະ ມັນຕ້ອງກິນກັບລວກຜັກ. ຜັກເຮົາກໍມີຜັກຢູ່ໃນບ້ານນີ້ແຫຼະ ເຮົາກໍຊິເກັບ ແລ້ວກໍຊິຕົ້ມໄຂ່ ຕົ້ມໄຂ່ກໍຊິແບ່ງກັບແມ່ຕູ້ຜູ້ລະໜ່ວຍເນາະ ໄປກິນເຂົ້າເຊົ້າ. ແລ້ວກໍຊິມີປົ່ນປາ ແລ້ວກໍຊີ້ນຜູ້ລະສອງຕອນນັ້ນແຫຼະ. ເຮັດຫຼາຍມັນກໍກິນບໍ່ໝົດເນາະ ກໍມີແຕ່ເຮົາສອງຄົນ. ແມ່ຕູ້ຈັກລາວຊິກິນຫຼືບໍ່ ປີ້ງຊີ້ນ ກໍຢ້ານເພິ່ນອັນນັ້ນເນາະ. ກໍຊິມີປົ່ນປາທູກັບລວກຜັກນັ້ນແຫຼະ ເພິ່ນກໍຊິກິນປົ່ນປາທູຫັ້ນ ປົ່ນປາທູແຊບໆເນາະທຸກຄົນ. ປາທູໜ້າງໍຄໍຫັກ ແບບປາທູໃໝ່ໆຫັ້ນນະ ມັນກໍເລີຍແບບວ່າເຮັດໃຫ້ລົດຊາດມັນແຊບ. ຜັກກໍມີແຕ່ຜັກອ່ອນໆ ນິ້ມໆເນາະ ແຕ່ວ່າກໍເປັນຜັກແບບວ່າເກົ່າຫັ້ນນະທຸກຄົນ ແບບວ່າເຂົາເອີ້ນວ່າອີ່ຫຍັງ ຜັກຢູ່ໃນສວນມັນກໍມີແຕ່ຜັກຂົມ ຜັກບົ້ງ ຜັກອີ່ຫຍັງກໍ ຜັກກູດ ແລ້ວກໍຜັກປັງເນາະ. ກໍຊິມີປະມານນີ້ແຫຼະທຸກຄົນ ຊິເອົາໄປກິນຫ້ອງການເນາະ ກໍຊິແບ່ງກັນກັບແມ່ຕູ້ນັ້ນແຫຼະ. ມະເຂືອ ອັນຫຼັງຈາກທີ່ວ່າເຮົາຕັດແຕ່ງກິ່ງມັນກໍຕົ້ນເກົ່າແຫຼະທຸກຄົນ ມັນກໍກັບມາເປັນໜ່ວຍເປັນດອກອີກເນາະ. ເຮົາກໍເລີຍແບບວ່າ ໂອເຄ ເຮົາກໍດົນໆ ເຮົາກໍໄດ້ໃຊ້ ເພາະວ່າອາທິດໜຶ່ງກໍຈະມີປົ່ນປາແຫຼະຄັ້ງໜຶ່ງ ເພາະວ່າແມ່ຕູ້ເພິ່ນຊິກິນແຕ່ຊີ້ນ ເພິ່ນກໍກິນບໍ່ໄດ້ເນາະ ແລ້ວແມ່ຕູ້ລາວຊິບໍ່ກິນໄກ່ ກິນເປັດຫັ້ນນະ ລາວກໍຊິກິນແບບພວກແມງໄມ້ແມງຫຍັງຫັ້ນນະ ມັນກໍຊິແບບວ່າມັນກໍມີແຕ່ປາ ແຕ່ກັບຊີ້ນໝູເນາະ ມັນກໍຊິມີແຕ່ເທົ່າຫັ້ນ. ຄັນບໍ່ມີປົ່ນປາ ແຈ່ວເຫັດ ຫຼືວ່າແຈ່ວຜັກກັນຈອງ ແຈ່ວແມງແຄງອີ່ຫຍັງໄປ ມັນກໍຊິມີປະມານນີ້ເດີທຸກຄົນ. ອັນນີ້ຊີ້ນເຮົາຊື້ມາຂົ້ວນັ້ນແຫຼະ ມາຊື້ຂົ້ວຍາຍບົວຫັ້ນແຫຼະ ມັນເຫຼືອແລ້ວກໍເລີຍເອົາມາປີ້ງເນາະ ຊິບໍ່ຈົ່ງໄວ້ດົນ ເພາະວ່າຊີ້ນເຮົາຊິຊື້ແບບວ່າໃຫ້ມັນກຸ້ມ ຊິຊື້ອັນກະດູກສອງຄາບເນາະ ແລ້ວກໍຊິຊື້ແບບ ຄັນມີຊີ້ນແບບສັນໃນອີ່ຫຍັງກໍຊິຊື້ແບບວ່າໜ້ອຍໜຶ່ງເນາະ ເຄິ່ງກິໂລປະມານນັ້ນນະ ເພາະວ່າເຮົາຊິບໍ່ຊື້ຫຼາຍ ແລ້ວເອົາມາເກັບແຊ່ໃສ່ໃນຕູ້ເຢັນນະ ມັນຊິບໍ່ແຊບເນາະທຸກຄົນ. ສ່ວນໃຫຍ່ເຮົາຊິຊື້ແບບວ່າ ອາທິດໜຶ່ງເຮົາຊິຊື້ສອງເທື່ອເນາະ ເພາະວ່າຈັ່ງໃດເຮົາກໍຜ່ານຕະຫຼາດຢູ່ແລ້ວນະ ມັນກໍເລີຍແບບວ່າບໍ່ມີອີ່ຫຍັງຫຍຸ້ງຍາກເນາະ. ເລີກການແລ້ວກໍຊິກັບມາແວ່ຕະຫຼາດປະມານນັ້ນນະທຸກຄົນ. ສຳລັບຄລິບນີ້ກໍຊິມີເທົ່ານີ້ແຫຼະ ບາຍບາຍ.